ຄືມື້ວານເນາະ ເຮົາບູຊາຫຼຽນນີ້ 100 ກວ່າລ້ານເນາະ 100 ກວ່າລ້ານ. ກຳລັງມາສາລະວັນ. 2540 ອີກຫຼຽນໜຶ່ງ ກຳລັງມາຮອດເລົ່າງາມ ຍັງອີກ 50-60 ຫຼັກຈະຮອດ. ກຳລັງມາຮອດສາລະວັນ ເພິ່ນນັດມາຮ້ານອາຫານ. ສາລະວັນ. ສະບາຍດີ ສະບາຍດີ ມາຄັບ. ກິນແລ້ວບໍ່ເຂົ້າ ສັ່ງ ຍັງຊິກຳລັງສັ່ງກິນກັນເລີຍຕິ ກິນເລີຍ ກິນເມື່ອກີ້ແລ້ວກໍອອກເຂົ້າໄປເລີຍ. ເປັນໄງ ເຈົ້າທັກມາກໍແລ່ນມາແຕ່ເຊົ້າເລີຍ. ເປີດເນາະ ບໍ່ໄດ້ຫາເຊົ່າ 30 ມັນເທົ່ານັ້ນເນາະ ບໍ່ໄດ້ຄ່ານ້ຳມັນເມືອ ບໍ່ໄດ້ມີຫຍັງດອກ ມັນເຫຼືອງແນ່ເນາະ. 30 ເຈົ້າກໍເຮັງແນ່ ໄດ້ຫຼຽນຊື່ໆບໍ່ນີ້? ບໍ່ແລ້ວ ວ່າຂອງມູນບໍ່? ຂອງມູນ 30 ແນ່ ເສຍມັນເຫຼືອງເນາະ ປະມານເນາະ ຕື່ມລ້ານໜຶ່ງ ບໍ່ໄດ້ເອົາມານຳກັນ. 10 20 30 ໂຕນີ້ບໍ່? 31 ນີ້ເດີ 2540 ຫຼຽນໃໝ່ອີກຫຼຽນໜຶ່ງເນາະ. ນີ້ເພິ່ນຢູ່ສາລະວັນເນາະ ແຕ່ລະມື້ແມ່ນຕ້ອງໄດ້ບູຊາແບບນີ້ເນາະ. ມື້ວານໄດ້ຫຼຽນ 100 ກວ່າລ້ານ ອັນນີ້ເພິ່ນໄດ້ໃຫ້ມີແຕ່ 30 ກວ່າລ້ານນີ້ໂດຍຕົງ ມັນບໍ່ໄດ້ຕົວະລະຄົມລາຄາ. ປິດຈອບກັນ ແລ່ນມາແຕ່ເຊົ້າ ຕັ້ງໃຈມານີ້ ແມ່ນ ມາແລ້ວ ຂ້ອຍວ່າແທ້ ມາເບິດ. ໃຜຢາກແບ່ງປັນເນາະ ໂດຍທີ່ບໍ່ຢາກຖືກຕົວະ ແລ້ວກໍເງິນສົດເນາະ ແບບນີ້ ທັກມາໄດ້ເນາະ ທັກມາໄດ້ເໝືອນເດີມ ບູຊາຕະຫຼອດເນາະ. ຄືກິນເຂົ້າກັນບໍ່ນະ? ກິນເລີຍເດ້ເນາະ. ນີ້ຄັນແທ້ເບິ່ງງ່າຍເນາະ ຫຼຽນແທ້ ຖ່າຍແຈ້ງໆແບບເພິ່ນແມ່ນໂອເຄເລີຍເນາະ ແບບນີ້ ຖ່າຍໜ້າຫຼັງຂ້າງແມ່ນຈົບ. ມີແຕ່ຄຸຍລາຄາ ເຮົາກໍແລ່ນມາໂລດນະ. ນອນໂທລະສັບເລີຍ ຄືມີຫວາຫຼຽນໜຶ່ງ. ໂອ້ ມັນເປັນຊ່າງເດ ບໍ່ມີຫວາ? ໃຊ່ຄັບ ໂອ້ ຖືກທີ່ມັນຂຶ້ນນຳເສື້ອຜ້າ ຄັນດຳນີ້ແພງ. ມັນອາດຈະດຳກໍໄດ້ ໄດ້ເບິ່ງໄປຕິ. ນີ້ ມີອີກແລ້ວ ມີແຕ່ບໍ່ຢູ່ນຳເຮົາ. ໄປກໍໄດ້ ບໍ່ໄດ້ ມື້ອື່ນກໍມາອີກກໍໄດ້. ມີຫຼຽນໜຶ່ງ ເສຍເວລາ ຢູ່ລະງາມ. ໂອ້ ຫຼຽນຫວາ? ເພິ່ນມີອີກຫຼຽນໜຶ່ງຢູ່ລະງາມ. ເມື່ອເດືອນ ຢາກໄດ້ເງິນສົດ ທັກມາເລີຍ. ລອງເບິ່ງແດ່ ສົມຮູບກໍໄດ້ ສົມຮູບກໍໄດ້ ຫຼືຈະກິນຢູ່ກໍໄດ້ ສົມຮູບ ຖ່າຍຮູບສົ່ງມາໃຫ້ກໍໄດ້. ຖ້າຄາວໜຶ່ງເນາະ ເພິ່ນຊິສົ່ງຮູບມາໃຫ້ເບິ່ງ. ດຽວນີ້ນີ້ບໍ່ສ່ອງກະຮູ້ເນາະ ມີແຕ່ເຮົາເບິ່ງສະພາບຄວາມງາມເພິ່ນເພີ່ມຊື່ໆ ຖືວ່າເພິ່ນຜ່ານການຫ້ອຍແດ່. ຫຼຽນໃໝ່ເດີ ບໍ່ແມ່ນຫຼຽນເກົ່າເນາະ ບໍ່ໄດ້ຊ້ຳກັນເນາະ. ນີ້ ວິທີເບິ່ງຈຸດຈ່າຍເງິນ ຕັດເນາະ. ເນາະ ນີ້ ຄັນເຫັນແນວນັ້ນແມ່ນເຮົາສາມາດແລ່ນໄປຫາໄດ້ເນາະ ໃນສີ່ແຂວງພາກໃຕ້ເນາະ. ຄັນຢູ່ນະຄອນຫຼວງ ຫຼື ຫຼວງພະບາງ ເຮົາສາມາດບິນຍົນໄປໄດ້ເນາະ ບູຊາ ຂໍແຕ່ເຮົາຄຸຍລາຄາໃຫ້ຕົກແຕກແບບເພິ່ນເນາະ ແມ່ນເຮົາໄປໂລດເນາະ. ຫຼັງຈາກບູຊາ ມາແວ່ຕະຫຼາດເລົ່າງາມ. ໂອ້ ໄກ່ໂຕໃຫຍ່ດີເວີຍ. ພຸ້ນ ໄກ່ພັນເນາະ ໃຫຍ່ດີເນາະ. ຊື້ຫຍັງອີກ? ມີໝາກມ່ວງບໍ່? ໝາກມ່ວງ ເອີ ມີຢູ່. ຖາມສໍ ມີ ໝາກກ້ຽງໂລເທົ່າໃດຫັ້ນ? ໝາກກ້ຽງໂລ 30. ເອົາ ບໍ່ແມ່ນໂລ 10 ຂີດບໍ່? ໃຫ້ໂລໜຶ່ງ. ເອົາໂລໜຶ່ງເນາະ. ໂດຍ. ໂອເຄເດີ. ລົງຢູທູບຂຶ້ນ. ລົງຢູທູບກໍລົງ ຄືໃຫ້ໄດ້ໄປກິນ. ແມ່ຄ້າເລົ່າງາມເນາະ. ສົ້ມບໍ່? ຫວານ. ໂອ້ ຢາກກິນສົ້ມເວີຍ. ຫວານເລີຍ ເປັນຫຍັງ ຕື່ມເລີຍກໍໄດ້ ຜູ້ຊື້ກໍປາກຫວານເນາະ. ໃຫ້ໂຕນັບໄປແລ້ວນີ້ເດ້ 30. ລົງແລ້ວນະ ລົງເດີ ໃຫ້ເຂົາລົງໃຫຍ່ເດີ. ຕະຫຼາດເລົ່າງາມເນາະ. ຕະຫຼາດເລົ່າງາມ. ໝາກກ້ຽງເພິ່ນວ່າໂລ 30 ບໍ່ແມ່ນໂລ 10 ຂີດເດີ. ໂລ 30. ໂອເຄ ຫວານຢູ່ ຫວານຢູ່ເດີ. ຕື່ມໃຫ້ເດີ ຕື່ມໃຫ້ເດີ. ໂດຍ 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 ແມ່ຄ້າໃຈດີນີ້ເຫັນບໍ່? ໃຈ ຊື້ໃສ່ອີກເດີ. ມັນເຂົ້າກັນນີ້ ຂີ້ແຕກເລີຍທ້ອງ. ງາມບໍ່? ນີ້ ຫຼຽນແທ້ ໂຄດຄົມເນາະ ນີ້ເນາະ ຫູດັງກົມກືນເນາະ ເນາະ ດ້ານຫຼັງຄົມກິບເນາະ. ຈຸດຈ່າຍເງິນເບິ່ງງ່າຍໆເນາະ ເບິ່ງໂດຍລວມ ຫຼືວ່າຂອບຕັດນີ້ກໍໄດ້ເນາະ ປິ່ນມາທາງຂ້າງເນາະ ຈົບເນາະ. ກ້ອງຫູກ້ອງຫຍັງຄົບເນາະ ມີວິທີຫຼາຍ ຫຼາຍວິທີເບິ່ງເນາະ ງ່າຍໆ ເສັ້ນສາຍຝົນເນາະ ເຫັນບໍ່? ເມັດນີ້ບໍ່ເບິ່ງກໍໄດ້ ຂອງກອບກໍມີ ແຕ່ນີ້ແທ້ລ້ານເປີເຊັນກັບສອງເສັ້ນ ເຫັນບໍ່? ເນາະ ຖືວ່າສະພາບຄົມເຕີບເນາະ ຫູດັງຍັງໂດ່ງ ວົງນີ້ ຫາກໍໄດ້ຈາກສາລະວັນເດີອ້າຍເນາະ. ນອກຈາກເກັບແຕ້ມຫຼຽນຈັນຊາເນາະ ຖືວ່າຫຼຽນຈັນຊາທຳລາຍສະຖິຕິຂອງ ສປປ ລາວ ໄປແລ້ວເນາະ ບູຊາຫຼຽນລະດັບແສນ ສອງແສນ ຫຼາຍທີ່ສຸດຂອງ ສປປ ລາວ ເນາະ ແຕ່ລະມື້ເຮົາບູຊາຕະຫຼອດເນາະ ຖືວ່າທຳລາຍສະຖິຕິໄປແລ້ວ 526 27 ຫຼຽນໄປແລ້ວເນາະ ນີ້ເນາະ. ແຕ່ລະຫຼຽນສະພາບແສນສອງແສນສາມາດບູຊາໄດ້ເນາະ ຄືມື້ວານເນາະ ເຮົາບູຊາຫຼຽນນີ້ 100 ກວ່າລ້ານເນາະ 100 ກວ່າລ້ານ. ຄັນໃຜມີສະພາບນີ້ເຮົາຮັບເດີເນາະ ເຮົາຮັບເດີ 100 ກວ່າລ້ານຂຶ້ນເນາະ 100 ກວ່າລ້ານ ຕາມງາມໆເລີຍ ຄັນກິບໆ ມີໂອກາດ 150 ຫາ 200 ລ້ານເນາະ. ກໍຄືມື້ນີ້ເນາະ ມື້ນີ້ແມ່ນວ່າຈົບກັນແລ້ວ ຫຼຽນຈາກແຂວງສາລະວັນເນາະ ເພິ່ນສົ່ງມາຕອນເຊົ້າ ເບິ້ນລົງໄປແຕ່ເຊົ້າເລີຍເນາະ ແລ້ວກໍມີອີກຫຼຽນໜຶ່ງແມ່ນຫຼຽນເກົ່າເນາະ ນີ້ ຫຼຽນນີ້ໄດ້ປະມານເດືອນກ່ອນເນາະ ບໍ່ວ່າແຕ່ຫຼຽນຈັນຊາຄຳແດງ ຈັນຊາໂງນເນາະ ໃຜຢາກໄດ້ຫາເງິນສົດບູຊາເນາະ ໄປຮອດບ້ານທ່ານທັນທີເນາະ ຢູ່ໃນສີ່ແຂວງພາກໃຕ້ ຫຼືວ່າຢູ່ຝັ່ງໄທຄືກັນເນາະ ໄປໄດ້ເນາະ ທຸກບ່ອນເນາະ ຫຼືວ່າສະຫວັນນະເຂດ ເຮົາຈະແລ່ນລົດໄປແຕ່ເຊົ້າເນາະ ໃນສີ່ແຂວງພາກໃຕ້ຂອງ ສປປ ລາວ ແມ່ນເຮົາໄປໄດ້ທຸກເວລາເນາະ ຂໍແຕ່ພະທ່ານແທ້ເນາະ ຄືມື້ນີ້ເຈົ້າຂອງເພິ່ນບໍ່ຮູ້ຊ້ຳເນາະວ່າ ພະເພິ່ນແທ້ຫຼືບໍ່ແທ້. ເພິ່ນສົ່ງມາຖາມຕອນເຊົ້າວ່າ ອ້າຍ ເບິ່ງໆ ພໍມີລາຄາຢູ່ບໍ່? ເຮົາວ່າ ດຽວນີ້ບໍ່ຫຼຸດ 30 ລ້ານ. ລາວວ່າ ອູ້ ໄດ້ບໍ່ອ້າຍ ເນາະ. ເຮົາລົງໄປ ລາວຂໍເພີ່ມລ້ານໜຶ່ງ ເຮົາໃຫ້ 31 ລ້ານເທົ່ານັ້ນເນາະ. ກໍຖືວ່າລາຄາໄດ້ຖືກເນາະ ດຽວນີ້ມີຖືກມີແພງຕາມສະພາບເນາະ. ເນາະ ຝາກ FC ທັກຫາເຮົາເໝືອນເດີມ 9115399 ເນາະ. ດຽວຊິໄລ່ເຊັກໂທລະສັບໃຫ້ອີກເນາະ ມີຄົນສົ່ງມາປະມານ 50-60 ຄົນອີກເນາະ. ດຽວໄລ່ເຊັກໃຫ້ວ່າມີຫຼຽນໃດແທ້ ອາດຈະມື້ແລງຫຼືມື້ອື່ນໄດ້ເດີນທາງອີກຮອບໜຶ່ງເນາະ. ຂອບໃຈ FC ເນາະ ຊິຂໍເອົາພະເກັບໄວ້ໃສ່ຕູ້ກ່ອນເນາະ.